ສະບາຍດີທຸກຄົນ, ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ຈະພາທຸກຄົນມາເບິ່ງສວນ. ອັນນີ້ເຮົາມາຕອນແລງນະ, ຕອນເຊົ້າເຮົາມາປູກໄປລະຮອບໜຶ່ງ ແຕ່ບໍ່ໄດ້ຖ່າຍເນາະ, ຈະມາຖ່າຍຕອນແລງ, ເຮົາຈະມາຊ້ຳປູກອີກເນາະ, ຄືມາປູກຖົ່ວດິນ. ນີ້ສວນຫຼັງບ້ານເນາະ, ປູກຖົ່ວດິນກັບປູກສາລີ, ແຕ່ລະປີກໍຈະປູກເນາະ, ປີນີ້ກໍຈະປູກອີກ. ມາເບິ່ງນຳກັນເນາະທຸກຄົນເນາະ, ຈະໜ້ອຍດຽວບໍ່ຫຼາຍເນາະ, ປະມານໂລໜຶ່ງເລີຍລະ, ປູກໄວ້ກິນເນາະ. ໄປລຸຍກັນເລີຍ, ໄປປູກເລີຍເນາະ, ແຕ່ລະທ້ອງຖິ່ນຈະປູກບໍ່ຄືກັນ. ໄປຕິດຕາມຮັບຊົມເລີຍ. ກະນີ້ກໍຄືວິທີປູກເນາະ, ເຮົາຈະໃສ່ຂໍ້ບົກເນາະ, ບົກໄລຍະຫ່າງປະມານຄືບໜຶ່ງເນາະ, ແລ້ວກໍຢອດ 2 ເມັດ 2 ເມັດເນາະ ທີ່ເຮົາໄດ້ເຫັນຢູ່ຄລິບນີ້ເນາະ, ແລ້ວກໍຕີນຖົມເລີຍ. ກໍປະມານນີ້ເນາະ ໃນການປູກຖົ່ວດິນ. ດິນນີ້ຈະບໍ່ໄຖເນາະ, ເປັນດິນລ້ວນເລີຍ. ບີ ຂວາດຫຍັງ? ບີ ຂວາດຫຍັງວະ? ດຸຍໆ ດຸຍໆ. ມານີ້. ອັນນີ້ແມ່ນວິວອ້ອມຂ້າງເນາະ, ວິວອ້ອມຂ້າງເປັນທົ່ງນາເນາະ, ເຂົາກໍຈະໄຖນາ ປານຄະນາເດ້. ອັນນີ້ມີຮ່ອງນ້ຳເນາະ ຫຼືວ່າຫ້ວຍຢູ່ຫຼັງບ້ານເນາະ, ເຂົາເອີ້ນວ່າຫ້ວຍນ້ຳຫໍ້ເນາະ. ແລ້ວເປັນໜ້າໜຶ່ງແລ້ວທຸກຄົນ ໂອ້ຍ ເມື່ອຍຫຼາຍ ມາຕໍ່ໜ້າທີສອງ. ບອບບີ້ ແລ້ວແລ້ວ ຍັງຂັ້ນຕອນທີສອງ ປູກສາລີ. ນີ້ສາລີຂີ້ໝາແມ່ນນະ ນີ້ຂອງລາວ ຕົວໜັງສືລາວ ອອກດີສຸດ ຫອມ ຫວານ ໜຽວ ສົດ. ຕາໜ່ວງເບີ 23 ອອກດີສຸດ ນີ້ຍີ່ຫໍ້ອອກດີສຸດ. ອັນນີ້ພາສາຈີນ ຢາວຊິງເສີຍ ເຢຍ ຢາຍ ເຢຍ ເຢຍ. ລະເອົາມາແລ່ນກັນ ດຸຍ ໄປດຸຍນະ ບີ້. ບອບບີ້ ນີ້. ບອບບີ້ ນີ້ ມັນເອົາບາບອາບນ້ຳນະ. ເອົາມັນອາບນ້ຳ ນີ້ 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 ຕຸ່ມ. ເຢັນສະບາຍ ບອບບີ້ ບອບບີ້ ບີ້ ນີ້. ຮຶບ. ໂຕນີ້ບໍ່ຮູ້ຫຍັງ ດູ ດູ ໝາສຸກ. ລຸຍບາດນີ້ ປູກສາລີ ປູກດິນໝົດເທົ່ານີ້ເນາະ. ຕໍ່ໄປແມ່ນປູກສາລີ ພັນລາວກັບພັນຈີນ. ບາດນີ້ເຮັດກຸມຫາງນີ້ ໃສ່ກີ່ເມັດອະ? ເຈົ້າໃສ່ກີ່ເມັດ? ສາມອະ? ຮະ? ຈັ່ງນີ້ງາມ. ເຄ ແລ້ວແລ້ວ. ຕົ້ນກົມກໍ ຜັກອີ່ຕູ່ ປະໄວ້ນີ້ຕົ້ນໜຶ່ງ. ໄປ ກັບບ້ານບາດນີ້ນະ ກັບເຮືອນ. ນຸຍນຸຍ ນຸຍນຸຍ. ກໍຖືວ່າສຳເລັດໄປເນາະທຸກຄົນ ຈະໄດ້ປິດຄລິບໄປພຽງເທົ່ານີ້ເນາະ ຈະໄດ້ກັບບ້ານກ່ອນ. ຖືວ່າສຳເລັດແລ້ວໃນການປູກສາລີກັບປູກຖົ່ວດິນເນາະ ກໍຈະໄດ້ກັບບ້ານກ່ອນເນາະ. ແຕ່ວ່າໃຜຊອບຄລິບນີ້ກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເຈີກັນຄລິບຕໍ່ໄປ ຈະເປັນຄລິບຫຍັງກໍລໍຕິດຕາມໄດ້ເນາະ. ແຕ່ວ່າສຳລັບຄລິບນີ້ລາໄປກ່ອນ ສະບາຍດີ ບາຍບາຍ.